ອ້າວ ພີ່ນ້ອງເອີຍເນາະ ເປີດພາບມາຢູ່ພີ້ບາດນີ້ເນາະ ທາງເຮືອນອ້າຍເຈືອງ ພີ່ນ້ອງເອີຍ. ໂອ້ ທາງຊ່າງເພິ່ນກະຫັນນັອດແລ້ວຮຽບຮ້ອຍແລ້ວເດ້ ພີ່ນ້ອງເອີຍເນາະ. ກ່ອນຊິເດີນທາງແວະມາຫາອ້າຍເຈືອງກ່ອນ ພີ່ນ້ອງເອີຍເນາະ. ໂດຍ. ຊ່ອຍວຽກຊ່ອຍງານລາວກໍໄດ້. ຂຶ້ນມາໂລດກໍໄດ້ ໄຕ່ ມາພີ້ ໄຕ່. ຂຶ້ນເລີຍປະ? ຮະ? ເອີ ຂຶ້ນມາເທິງ ຂຶ້ນເທິງພຸ້ນກໍໄດ້ເຈືອງ. ແລ້ວມາຈັບໃສ່ມັນຢູ່ຂ້າງ ໃຫ້ມັນເຊິ່ງຕົວນີ້ກ່ອນ. ພີ້ ຊ່າງໃຫຍ່ເຮົາກຳລັງບາກເສົາຢູ່ ພີ່ນ້ອງເອີຍເນາະ. ໂອ້ ເປັນແຟນຄົນຈົນແລ້ວບາດນີ້. ໂອ້ ມັນທຳມະດາເດ້ອ້າຍເຈືອງ ພີ່ນ້ອງເອີຍ. ຂຶ້ນບໍ່ມື້ນີ້ເສົາ? ຂຶ້ນ. ຕອນແລງພຸ້ນບໍ່? ຍາມແລງໆເນາະ. ມັນທັນຢູ່ ຢ້ານຕອນເຊົ້ານີ້ ໃສ່ຕົງແລ້ວກໍແປ້ນປູ ແລ້ວກໍຍົກເສົາຂຶ້ນ. ຄືຊິໄດ້ຍາມເຊົ້າແຫຼະ ເຮົາວ່າ. ເບິ່ງກ່ອນ. ເບິ່ງຄວາມເປັນຈິງກ່ອນເນາະ. ພີ່ນ້ອງເອີຍ ໃສ່ຄາງອີ່ຫຍັງແລ້ວແຫຼະ ພີ່ນ້ອງເອີຍເນາະ ຮຽບຮ້ອຍແລ້ວເນາະ. ໂອ້ ອ້າຍເຈືອງກໍໄດ້ ສະບາຍດີເດີ ສະບາຍດີເດີເຈົ້າເດີເນາະ. ຊ່າງໃຫຍ່ເຮົາ ໂອ້ ພີ່ນ້ອງເອີຍ. ພາລັກນອນແຕ່ເຊົ້າບໍ່ມື້ນີ້? ຄືຊິຍັງບໍ່ໄດ້ນອນດອກ ໄດ້ຍິນສຽງຢູ່. ອ່ະ ຫຍັບ ຫຍັບ ຫຍັບ. ໄມ້ລົດ ເອີ ເອົາ ເອົາ. ເຮົາຢູ່ຂ້າງລ່າງຄືວ່າຕ່ຳເດ້ ພໍຂຶ້ນໄປເທິງບໍ່ຮູ້ເລີຍວ່າມັນສູງ ພີ່ນ້ອງເອີຍເນາະ. ແນມລົງມາສູງເຕີບບໍ່ ເຈືອງ? ຮະ? ສູງ. ເອີ ມື້ນີ້ເດີນທາງກັບບ້ານແລ້ວ ພີ່ນ້ອງເອີຍເນາະ. ມາຫຼາຍມື້ແລ້ວ ອາທິດໜຶ່ງແລ້ວ. ວານນີ້ກໍໄປເມືອງນອງ ເມື່ອວານໄປບ້ານພູນມົງມີ ພີ່ນ້ອງເອີຍເນາະ ໄປກັບບ່າວຊຽງ. ຟັງເບິ່ງລາວວ່າເສົາ ຄະແນນຍ້າຍອັນພວກຕົງພວກຫຍັງແລ້ວຮຽບຮ້ອຍ ກໍຊິເອົາເສົາຂຶ້ນ. ຕົວສັ້ນໄດ້ໃສ່ ຕົວສັ້ນໄດ້ຕົງ. ເອີ ຕົວສັ້ນ ຕົວສັ້ນ 48. ໂອ້ ຍັງກົບຍັງບໍ່ແລ້ວ ເພາະວ່າເພິ່ນຊິອັນນີ້ກ່ອນ ພີ່ນ້ອງເອີຍ. ອາກາດໄຄແດ່ ແຕ່ມັນໜາວບໍ່ແຮງປານໃດ. ເຈົ້າປູກມັນເລີຍ ມັນປູກແປັບດຽວກໍປົ່ງເລີຍ ມັນຂະເຈົ້າ. ໂອ້ ບໍ່ແຕ່ຖອນແລ້ວກໍປູກແລ້ວກໍຂຶ້ນໂລດ. ໂອ້ ແນ່ນອນນະ. ຈຽງ ຝັນຍັງຢູ່ບໍ່? ບໍ່ຝັນຫຍັງເລີຍ. ຄິດວ່າຝັນ. ມື້ນີ້ອອກແລ້ວມື້ນີ້ ວັນສຸກຊ້ຳ. ພີ່ນ້ອງເອີຍເນາະ ສູງເນາະ ເວລາແນມລົງມາ. ບັດປະກອບເຂົ້າແຮງຊິບໍ່ຕີງ ບໍ່ແລ້ວ ມັນແໜ້ນຢູ່. ຊ່າງມັນກຳລັງວັດຢູ່ ພີ່ນ້ອງເອີຍ. ໄວເດ້ເຂົາເຈົ້າເຮັດ ຖ້າເຂົາເຈົ້າຄົບທີມນີ້ແຮງຊິໄວກວ່ານີ້ ພີ່ນ້ອງເອີຍເນາະ. ນີ້ສອງຄົນ ຂະໜາດສອງຄົນນັ້ນນີ້. ຢ່າດອກ ເອົາຕົວນີ້ລະຮັດຄໍເສົາ ຮັດຕາມັນ. ຊ່າງມັນກຳລັງວັດວາງຕົງຢູ່ ພີ່ນ້ອງເອີຍເນາະ. ຈັກໂຕເດ້ນີ້ຊິໃສ່ເນາະ ຕົງນີ້ເນາະ? 10 ປະມານ 10 10 ຂາດສອງ 50 ກໍປະມານແປດໂຕ ແປດໂຕນີ້ໃສ່ 50. ແປດໂຕ. ຜູ້ 10 ບໍ່ມີແລ້ວ ມີແລ້ວ ຄົບເບິດແລ້ວ. ຫ້າ ສອງ ສາມ 10. ນີ້ 6 ແມັດ ລົງມາຫາບໄປຕາມແຕ່ລະເສົາ ແຕ່ລະເລກ ແຕ່ລະເລກວ່າ ຕາມນີ້ເສົາໃສ່ຕົງກໍ ໃສ່ຕົງກ່ອນ ໂອ້ ສັ້ນພໍແລ້ວບໍ່? ຂຶ້ນມາກ່ອນ ຕ້ອງໃສ່ຕົງກ່ອນ ໃສ່ຕົງໃຫ້ມັນແລ້ວ ແລ້ວກໍ ຫາກໄມ້ເບົາຊຽງ. ຮະ? ໄມ້ເບົາຊຽງບໍ່? ອ້າວ ກຳລັງພາກັນວັດພາກັນຫຍັງຢູ່ ພີ່ນ້ອງເອີຍເນາະ. ວາງຕົງແລ້ວຮຽບຮ້ອຍ ກໍໜ້າຊິຂຶ້ນໃສ່ເສົາແລ້ວ ພີ່ນ້ອງເອີຍເນາະ ເພາະວ່າມັນຕ້ອງມີບ່ອນຢຽບເດ້ເນາະ. ຄັນວ່າບໍ່ໃສ່ຕົງ ມັນກໍຈະໄປຢຽບບ່ອນໃດເນາະ. ເຈົ້າກໍຢ້ານຢູ່ບໍ່ຄວາມສູງ? ຢ້ານແຫຼະ. ຮະ? ຢ້ານ. ເຈົ້າໃດ? ມັນມີໄມ້ຕົວໜຶ່ງເດີ ຫັກ. ຕົວໃດ? ໄວ້ຫັກຄອງ ຢຽບຫັກກ້ອຍຕົກລົງຕະລ່າງເລີຍ ມາເຈຍ. ຂຶ້ນໄປ ເຈີເລີຍ ຂາດຄົບກ່ອນນະ. ອັນບັນໄດນີ້ເອົາຕົວຍາວບໍ່? ເອີ ໃສ່ຕົວນີ້ໄປກ່ອນ. ໃສ່ຕົວໃດອີກຮະ? ຕົວນີ້ແຫຼະ. ຕົວນີ້ຢ່າ ມັນພໍດີມັນຖືກ ເຮົາໃສ່ຕົວນີ້ ຖືກໝ່ອງຄາງພໍດີເລີຍເນາະ. ໄດ້ມາເບິ່ງນ້ຳ ກິນນ້ຳກ່ອນນະ. ຊ່າງລົງມາ ເຈືອງກໍໄດ້ເນາະ. ເນີ້ຍ ປະມານນີ້ແຫຼະພີ່ນ້ອງເອີຍເນາະ ເຮືອນເພິ່ນກໍໄດ້ ກັບ ເຈົ້າລະປາດ ປາດ ຊ່າງເພິ່ນກໍ ເອົາ 45 ເນາະ ນີ້ແຫຼະ ກຳລັງລົງມືລົງອີ່ຫຍັງ. ໄປພີ່ນ້ອງເອີຍເນາະ ລ່ຳລາແລ້ວ ຈັ່ງໃດກໍຂອບຄຸນພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນ ມື້ນີ້ກໍແວະວຽນມາຫາເຈືອງເພິ່ນເນາະ ເດີນທາງກ່ອນບາດນີ້ພີ່ນ້ອງເອີຍເນາະ ເດີນທາງກັບບ້ານເນາະ ເພາະວ່າມາຫຼາຍມື້ພໍສົມຄວນແຫຼະເນາະ. ຈັ່ງໃດກໍຂອບຄຸນ FC ເບິດສູ່ຜູ້ສູ່ຄົນເນາະ ທີ່ເປັນກຳລັງໃຈໃຫ້ເດີພີ່ນ້ອງເດີເນາະ. ມາທາງເຮືອນອາເຈືອງກະຊ່າງເພິ່ນກະກຳລັງເນາະ ວາງຕອກວາງຕົງຢູ່ພີ່ນ້ອງ ວາງຕົງແລ້ວກະໜ້າຊິຂຶ້ນເສົາຕໍ່ເນາະ ເພາະວ່າເສົາຕໍ່ກະບໍ່ຍາວປານໃດພີ່ນ້ອງເອີຍເນາະ ຂຶ້ນປະມານສອງສາມຄົນກະຂຶ້ນໄດ້ແຫຼະພີ່ນ້ອງເອີຍເນາະ. ມັນບໍ່ໄດ້ໜັກປານນັ້ນເນາະ. ໄມ້ລາວຍອມຮັບຢູ່ວ່າງາມພີ່ນ້ອງເນາະ ໄມ້ເຮືອນເພິ່ນບໍ່ອັນນັ້ນພີ່ນ້ອງເນາະ ບໍ່ແຕກບໍ່ຫຍັງ ຖືວ່າໂອເຄເນາະ. ອ່ະ ປະມານນີ້ແຫຼະ ພາລັກເພິ່ນກະ ໂອ້ ເອອາ ເອອາ ຢູ່ກັບແມ່ເພິ່ນພີ່ນ້ອງເອີຍເນາະ. ເອົາ ຢູ່ດີມີແຮງເບິດສູ່ຜູ້ສູ່ຄົນພີ່ນ້ອງ ລ່ຳລາແລ້ວເນາະ ມື້ນີ້ກະອັບເດດໃຫ້ເບິ່ງເນາະ ມາມື້ໜ້າຄືຊິ ໂອ້ ພີ່ນ້ອງເອີຍເນາະ ຫຼາຍມື້ ຄືຊິເກືອບແລ້ວຈັກ ຄິດວ່າເນາະ ເພາະວ່າຖ້າໄດ້ຂຶ້ນອີ່ຫຍັງແລ້ວ ເພິ່ນກໍຕ້ອງປູປຸງປູແປ້ນ ແລ້ວກໍໃສ່ເສັ້ນພີ່ນ້ອງເອີຍເນາະ ໃສ່ເສັ້ນ ແລ້ວກໍຕ້ອງລໍໄມ້ຜ່າສູງລົງໂຊລາບາດນີ້ເນາະ. ໂອ້ ຍັງຫຼາຍຂັ້ນຕອນຢູ່ດອກເນາະພີ່ນ້ອງ ເພາະວ່າກົບໄມ້ເພິ່ນກໍຍັງກົບບໍ່ໄດ້ແລ້ວເນາະ ໄມ້ 48 ກໍຍັງບໍ່ແລ້ວ ແປ້ນປູກໍຍັງບໍ່ໄດ້ແລ້ວພີ່ນ້ອງເອີຍ ຍັງຫຼາຍຂັ້ນຕອນຢູ່ເນາະ. ໂອ້ ອາເຈືອງເພິ່ນກໍຢູ່ເທິງພຸ້ນແຫຼະ ເພິ່ນໄປຊ່ອຍວຽກຊ່ອຍງານຊ່າງເພິ່ນເນາະ. ເອົາ ເຮົາກໍຂໍຕົວແລ້ວພີ່ນ້ອງ ພໍ້ກັນໃໝ່ເນາະ ຂອບຄຸນຫຼາຍໆ ສະບາຍດີເດີພີ່ນ້ອງເດີເນາະ.